ເຈົ້າ ສະບາຍດີ. ມື້ນີ້ຂ້າພະເຈົ້າຊິມາສາທິດວິທີການນຳໃຊ້ຜະລິດຕະພັນໃໝ່ເນາະ ເຊິ່ງເປັນຜະລິດຕະພັນພິຊິອອນເພ. ເຊິ່ງວ່າຂັ້ນຕອນການຈ່າຍຄ່າສິນຄ້າໜຶ່ງມາ ເຮົາກໍຕ້ອງລັອກອິນເຂົ້າພິຊິອອນວັນ ເຊິ່ງວ່າເຮົາກໍຈະກົດເຂົ້າວັນເພ ແລ້ວມັນຈະເປັນຮູບລັກສະນະຂອງສະແກນຄິວອາໂຄດ ເຊິ່ງວ່າຄິວອາໂຄດເຮົາກໍມີແຕ່ຈີ້ໃສ່ຮ້ານຄ້າເນາະ. ສອງມາ ເຮົາກໍຈະມາເບິ່ງວ່າຮ້ານຄ້ານະຊື່ຖືກບໍ່ ຖ້າວ່າຊື່ຖືກປຶບ ຈຳນວນສິນຄ້ານີ້ເທົ່າໃດ ຄືກາເຟນີ້ປະມານ 15,000 ເນາະ 15,000 ເຮົາກໍໃສ່ 15,000 15,000 ແລ້ວກະເນັກ ເຮົາກໍເລືອກບັນຊີທີ່ເຮົາຈະຈ່າຍ ເຊິ່ງວ່າບັນຊີກໍຈະເປັນເງິນກີບເນາະ ຕົວນີ້ເລືອກບັນຊີເງິນກີບ ແລ້ວກະເພເມັນ ຈ່າຍ. ຫຼັງຈາກນັ້ນມັນຊິຂຶ້ນຄຳວ່າຈ່າຍແລ້ວເນາະ ແລ້ວເມັດເຊັດຈະໄປເຂົ້າວ່າເຈົ້າຂອງຮ້ານ ຫຼືວ່າພະນັກງານ ແລ້ວເຂົາຈະຮູ້ໄດ້ວ່າເຮົາຈ່າຍແລ້ວ. ຫຼັງຈາກນັ້ນເຮົາກໍມີແຕ່ເອົາສິນຄ້າກັບບ້ານໄດ້ເລີຍ.